ສະຫວັດດີຄັບພໍ່ແມ່ພີ່ນ້ອງ, ມື້ນີ້ມາກິນຕົ້ມມາມ່າພີ່ນ້ອງ. ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນ. ເພາະວ່າເຮົາມາຫາເງິນບ້ານເພື່ອເມືອງເພິ່ນເນາະພີ່ນ້ອງເນາະ. ເຮົາກໍຢູ່ບ້ານພຸ້ນແຫຼະ ບ້ານນາຄວາຍສາວ ແຂວງສາລະວັນ ເມືອງສາລະວັນເນາະ. ເຮົາມາຫາເງິນຢູ່ເມືອງໃຫຍ່ ເຮົາກໍຕ້ອງຕັ້ງໃຈເຮັດງານ ຕັ້ງໃຈເກັບເງິນເພື່ອເປັນເກາະເມືອໃຫ້ພໍ່ແມ່ຢູ່ບ້ານ ເພິ່ນກໍພູມໃຈ ເພາະວ່າເພິ່ນລ້ຽງເຮົາມາຕັ້ງແຕ່ນ້ອຍໆ ມົດບໍ່ຫາໄລ່ ໄຫ້ບໍ່ໃຫ້ຕອມເນາະຄັບເນາະ. ຕອນນີ້ເຮົາເປັນເສົາຫຼັກຂອງເພື່ອນ ເຮົາກໍເກັບເງິນ ແລ້ວກໍສົງການນີ້ເມືອມອບໃຫ້ເພື່ອນເປັນຂອງຂວັນ. ເພິ່ນກໍດີໃຈ ໄດ້ເງິນລູກບາດໜຶ່ງ ຫຼື 1000 2000 ເພິ່ນກໍດີໃຈແລ້ວ. ສຳລັບເງິນລູກນີ້ ເງິນເພິ່ນບໍ່ຮູ້. ຕອນນີ້ລູກກໍມາເຮັດງານຢູ່ເມືອງໃຫຍ່ ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນພີ່ນ້ອງ ຄືຕາມຄລິບແຫຼະ. ທຸກຄົນເຂົ້າມາເບິ່ງແລ້ວກໍຝາກກົດໄປ ກົດໄປເລື້ອຍ. ມື້ນີ້ກໍໄດ້ມາລຽນເບິ່ງໂທລະສັບພີ່ນ້ອງ ນີ້ນານີ້ ບ້ານຖຽງນີ້ພີ່ນ້ອງ ຜູ້ໃດເຄີຍເຫັນບໍ່ ບ້ານຖຽງນີ້? ນີ້ໃຫ້ເບິ່ງໃກ້ໆກໍໄດ້. ນີ້ ບ້ານຖຽງນີ້. ເພິ່ນເປັນ FC ຂ້ອຍດອກນີ້ ເພິ່ນເປັນ FC ຂ້ອຍນະ. ຝາກກົດໄລກົດແຊນຳເດີ ກົດຕິດຕາມເດີເພິ່ນນະ. ຝາກດັນຊ່ອງເພິ່ນເດີພີ່ນ້ອງ. ບ້ານຖຽງນີ້ ບ້ານຖຽງນີ້ ເບິ່ງເອົານີ້ ຜູ້ໃດບໍ່ເຫັນກະເຮັດແນວນີ້ໃຫ້ ບ້ານຖຽງເດີພີ່ນ້ອງເດີ. ຊື່ບ້ານຖຽງ ເຟສເພິ່ນ. ຝາກກົດໄລກົດແຊເພິ່ນແດ່ ເພິ່ນກໍເປັນ FC ຂ້ອຍຢູ່ບ້ານເພິ່ນນີ້. ບໍ່ໄດ້ເຮັດສັງດອກ ເພິ່ນປູກໝາກຖົ່ວ ປູກໝາກຖົ່ວໝາກແຕງຂາຍ. ເພາະວ່າມື້ນີ້ຊິໄປກິນນຳເພິ່ນ ກິນໝາກຖົ່ວໝາກແຕງມັນແຫຼະ. ແຕ່ເພິ່ນຢູ່ປາກເຊພຸ້ນແລ້ວ ຂ້ອຍກໍຢູ່ບ້ານເນາະ. ມານີ້ ມີສັງກິນໄດ້ນະ ວ່າແມ່ນນະ ເງິນເດືອນອອກເປັນໝື່ນ ປາດກິນຈົນໝົດ. ຢ່າໄປຫາເຮັດນະພີ່ນ້ອງ ມັນບໍ່ດີ ມັນບໍ່ດີເທົ່າໃດ. ສິ້ນປີນີ້ອາຍຸເຮົາກະໄປທີລະເລື້ອຍໆໃດ໋. ຄັນນັບມື້ນັບວັນນີ້ກໍຍັງໄປແຫຼະ. ບໍ່ແມ່ນນະ ແຈ້ງມາຈັ່ງເຫັນໜ້ານີ້ ແຈ້ງມາຈັ່ງເຫັນໜ້າກັນ. ຄັນຫຼັບໄປເລີຍກໍແລ້ວ ຄືວ່າຈົບ. ຢາກຫາເງິນເພື່ອເພິ່ນແຫຼະ ເພື່ອພໍ່ເພື່ອແມ່. ມີໜ້ອຍກິນໜ້ອຍ ບໍ່ແມ່ນມີຫຼາຍກິນໝົດ ມັນບໍ່ແມ່ນເດີ. ໂອ້ຍ ນີ້ແຫຼະ ສົງການນີ້ກໍເມືອຫາພໍ່ຫາແມ່ ໄດ້ 1000 2000.